ສະບາຍດີ, ນ້ອງຊື່ ເວດສະຫວັນ ວິໄລພັນ ມາຈາກສູນຝຶກບານເຕະຈຳປີຈຳປາ. ນ້ອງມີຄວາມຮູ້ສຶກດີໃຈ ແລະ ພູມໃຈຫຼາຍເນາະ ທີ່ມາໄດ້ຕິດທີມຊາດ U17 ຊຸດນີ້. ໄດ້ຫຼາຍຢ່າງເນາະ, ໜຶ່ງ ເລື່ອງພະລະກຳລັງ, ສອງ ເຕັກນິກ, ຄວາມສາມັກຄີ, ແລ້ວກະຍຸດທະວິທີເນາະ. ຝຶກຊ້ອມຢູ່ລາວກະເຂັ້ມຂຸ້ນເນາະ, ແລ້ວກະໄດ້ຍ້າຍມາຊ້ອມຢູ່ຄີກິສະຖານ ກະປັບໂຕແບບມັນຍາກໆໜ້ອຍໜຶ່ງເນາະ ເພາະວ່າມັນອາກາດໜາວ. ອີກປະມານສອງສາມມື້ກະຄ່ອຍໆປັບໂຕເນາະ, ບາງເທື່ອມັນຍັງແບບວ່າຫາຍໃຈຍັງບໍ່ສະດວກ, ຫາຍໃຈຍາກເນາະຢູ່ນີ້. ກຸ່ມເຮົາກະມີປະເທດທີ່ແຂງແກ່ງເນາະ, ໜຶ່ງກະຄືເຢເມນເນາະ ແຂງແກ່ງ. ຄວາມຄາດຫວັງຢາກພາທີມຊາດລາວເຂົ້າໄປຫຼິ້ນຮອບສຸດທ້າຍເນາະ, ນ້ອງກະຊິພະຍາຍາມເນາະ ຕັ້ງໃຈຝຶກຝົນຕົວເອງໃຫ້ມັນດີເນາະ, ນ້ອງຈະເຮັດໃຫ້ເຕັມທີ່ເນາະ ເຮັດສຸດຄວາມ ຍ້ອນຄວາມມັກຮັກເນາະ, ຮັກໃນການເຕະບານ, ເລີ່ມເຕະບານມາແຕ່ 6 ປີ, ເຕະບານມາແຕ່ 6 ປີ, ສັງກັດສະໂມສອນ ຕອນນັ້ນມີສະໂມສອນນ້ອຍໆເນາະ, ແລ້ວກະຄ່ອຍໆເຕະຂຶ້ນມາ, ແລ້ວກະເຄີຍໄປເຕະ ສຕລ ເທື່ອແລກໃຫ້ທີມສະໂມສອນກອງທັບ. ແລ້ວກະໄດ້ໄປເຕະໃຫ້ອັນມາດດ້າ ແລ້ວກະມາເຕະໃຫ້ສູນຝຶກບານເຕະຈຳປີຈຳປາ ປີ 2025 ເນາະ. ສູນຝຶກຈຳປີຈຳປາມີໂຄງການຟີຟາຄອນເນັກເນາະ ທີ່ຈະມາແບບພັດທະນາເດັກນ້ອຍລາວເຮົາໃຫ້ມີຄວາມ ມີພື້ນຖານເຕະບານໃຫ້ດີ. ໄດ້ຫຼາຍສິ່ງຫຼາຍຢ່າງເນາະ, ໄດ້ເລື່ອງພື້ນຖານ ການຈັບບານ ສົ່ງບານ ຫຼືວ່າເຂົ້າຟິດເນັດ ເຕະໃຫ້ແຕ່ສູນຝຶກຈຳປີຈຳປາ ເຕະລາຍການ ສຕລ ພາສູນຝຶກຈຳປີຈຳປາຍາດໄດ້ທີສອງ ໃນອາຍຸບໍ່ເກີນ 16 ປີ. ຕ້ອງມີຄວາມອົດທົນ ພະຍາຍາມສູ້ເນາະ, ແລ້ວກະຟັງໂຄ້ດຫຼາຍໆສິ່ງຫຼາຍຢ່າງທີ່ໂຄ້ດສັ່ງສອນ. ຕຳແໜ່ງນ້ອງແມ່ນຫຼິ້ນເຊັນເຕີເນາະ. ມີຄວາມສຳຄັນກໍຄືບໍ່ຢາກໃຫ້ກອງໜ້າຝ່າຍຕົງຂ້າມຍິງປະຕູໄດ້ງ່າຍໆເນາະ. ຕຳແໜ່ງນີ້ຕ້ອງມີພະລະກຳລັງ ເສັ້ນບານ ການອ່ານບານ ແລ້ວກະເລື່ອງເຂົ້າບານ. ສຸດທ້າຍເນາະ ກໍຝາກອັນແຟນບານທາງ ສປປ ລາວ ຫຼືວ່າຢູ່ຄີກິດ ໃຫ້ມາຊົມມາເຊຍທີມຊາດລາວຫຼາຍໆເດີ້. ເຈີ ນັດທຳອິດເຈີກວມເນາະ ວັນທີ 22 ແລ້ວເຮົາພົບກັນ.